ສະບາຍດີພີ່ນ້ອງເດີ ມື້ນີ້ມາພົບກັບເຊຍກິຄືເກົ່າເນາະ. ເດັກເຊຍກິຊິໄປໃສມື້ນີ້? ວ່າ ຕຳບັກຫຸ່ງ ໄປຕຳບັກຫຸ່ງກັນແດ່ ຄົບ ພຸ້ນ ບັກຫຸ່ງບັກຫອຍນະພີ່ນ້ອງ ພຸ້ນ ຄົກເຂົ້າເບືອ ສາກເຂົ້າເບືອ ບັກເຜັດ ຄົບວ່າຊັ້ນເດ. ແມ່ນບໍ່ນໍ? ຮະ? ຖ່າຍຢູທູບບຶງທາດຫຼວງ. ເບິ່ງຜູ້ສາວນີ້ກ່ອນເນາະ ແຖມໃຫ້ເອັຟຊີໄດ້ເບິ່ງ. ໂອ້ ສຸດຍອດເລີຍ ປານໂຄສະນາແຊມພູຊັນຊິວ. ໄປເຮົານະ ໄປຕໍ່ນຳກັນ ໄປ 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 ສວນປະຕູໄຊເດີພີ່ນ້ອງ. ສວນປະຕູໄຊພາກຂະຫຍາຍເລີຍ. ໄປ ຍາມເລີກການທີ່ວຽງຈັນນະພີ່ນ້ອງ ກະຊິວຸ່ນວາຍໄດ້ຈັກໜ້ອຍໜຶ່ງເນາະ. ໂອ້ຍ ກ້ອງກະຊູມໄປມົວປານໃດ. ນີ້ກໍໄປທາດຫຼວງ 1 ກິໂລແມັດນະພີ່ນ້ອງ ຈາກຄ້ອຍໜອງບອນເນາະ ລ້ຽວຊ້າຍໄປບ້ານສີບຸນເຮືອງ ບ້ານບ່າວຄຳ ປະມານ 1 ກິໂລແມັດຄືກັນເນາະ. ບ່າວກີເພິ່ນຊວນໄປນັ່ງຫຼິ້ນບຶງທາດຫຼວງວ່າຊັ້ນເດເນາະ ບໍ່ໄດ້ໄປດົນແລ້ວເພິ່ນວ່າ ໄປປິກນິກ ຕຳບັກຫຸ່ງ ໂຊຢູ່ຫັ້ນຈັກບາດສອງບາດເພິ່ນວ່ານະ. ເອົາ ໄປເບິ່ງນຳກັນເດີພໍ່ແມ່ພີ່ນ້ອງເອີຍເນາະ ເປັນຈັ່ງໃດຕິດຕາມນຳກັນ. ນີ້ບ້ານໜອງບອນເປີເຈີຢູ່ນີ້ເນາະ ປ້າຍນະ. ນີ້ກໍຕຶກໂຄລາວເນາະ ກຳຂວາມື ຕຶກໂຄລາວ ຕຶກທະນາຄານອິນໂດໄຊນາເນາະ ຫຼືວ່າທະນາຄານອິນໂດຈີນ. ນ້ຳຫົ່ງຕະຫຼອດພີ່ນ້ອງ ຝົນຕົກຢູ່ນີ້. ລົດກະຈອດໄປແລ້ວເລນໜຶ່ງເນາະ ຍັງເຫຼືອເລນດຽວ ກຳຂວາກຳຊ້າຍນີ້ກະໄດ້ ເປັນຂີດແດງຂາວເດ້ພີ່ນ້ອງເນາະ ແຕ່ລົດກະຍັງຈອດຢູ່ ບໍ່ມີຕຳຫຼວດມາລັອກລໍ້ລົດເນາະ. ອັນນີ້ຂາວເຫຼືອງຈອດໄດ້ຊົ່ວຄາວ ແຕ່ວ່າຂາວແດງແມ່ນຫ້າມຈອດເລີຍເນາະ ຕາມທິດສະດີນະພີ່ນ້ອງ ຕາມກົດໝາຍວ່າຊັ້ນຊະ. ໂອ້ ຊ່ວງ 4 ໂມງເຄິ່ງລົດຕິດເລີຍພີ່ນ້ອງເດີເນາະ ເສັ້ນທາງວຽງຈັນເຮົາ. ເອົາ ຕອນນີ້ກໍມາຮອດແຍກໂພນທັນແລ້ວນະພີ່ນ້ອງ ໄປນີ້ກໍຄຸກໂພນທັນເນາະ ຊອດຄຸນປາເປົ້າພຸ້ນແຫຼະ ເຮົາຈະລ້ຽວຊ້າຍມາທາງນີ້. ບາງເທື່ອກໍຂີ່ລົດເອົາໄວ້ນີ້ນະພີ່ນ້ອງເນາະ ສຽງບໍ່ແຈ້ງປານໃດ ພະຍາຍາມເວົ້າໃກ້ໆໄມຢູ່ເດີ. ໂອ້ຍ ເສຍກີ້ນະ ລົດຍັງບໍ່ໄດ້ປ້າຍປານນີ້ເນາະ. ຖາມເພິ່ນກ່ອນວ່າປົກກະຕິຈັກເດືອນໄດ້ປ້າຍລົດຈັກ ຖ້າເຮົາຊື້ໃໝ່ນີ້. ແຕ່ກີ້ນີ້ບໍ່ເກີນ 2 ທິດນະພີ່ນ້ອງໄດ້ປ້າຍ. ອັນນີ້ຢາກວ່າບໍ່ຮອດ 2 ເດືອນແລ້ວ ເຈົ້າຕິບໍ່ເນາະ ເຮຍກິນີ້. ນີ້ລົດລາງພາຫະນະ ນີ້ຂາປະຈຳນ້ຳຖ້ວມເດ້ ທາງໜ້ານີ້ກໍໄດ້. ມີຜູ້ໃດກ້າໄປ ເຮົາໄປເນາະ. ເລື່ອງມົນຂໍໃຫ້ບອກໂລດ ບ່າວຄຳນີ້ນະ. ເຮົາຊິໄປທາງໜ້າເລີຍພີ່ນ້ອງ ບ່ອນທີ່ຈະໄປເລີຍເນາະ. ອໍ ໃຜຊິມົນກໍມົນມາໂລດ. ມື້ກ່ອນນີ້ກໍໄປສົ່ງອ້າຍເບວຢ້ຽມເນາະ ເປັນໝູ່ ຮູ້ຈັກກັນມາ 10 ກວ່າປີເລີຍພີ່ນ້ອງ ຕັ້ງແຕ່ສະໄໝຢູ່ກາສີພຸ້ນເນາະ. ມາແລ້ວເພິ່ນໄດ້ເມຍລາວບັດນີ້ ເອົ້າ ກໍເລີຍມາທ່ຽວລາວທຸກປີເນາະ ກໍເລີຍສະໜິດກັນມາຕັ້ງແຕ່ພຸ້ນເລີຍພີ່ນ້ອງ. ນິໄສດີ ໄປກັນໄດ້ເນາະ ໄປເລາະຫຼິ້ນນຳກັນໄດ້. ລົດລາງພາຫະນະຍາມແລງເນາະ. ໂອເຄ ໄຟແດງນີ້ກໍຮຸ່ງບາງດວງເດີພີ່ນ້ອງເດີເນາະ. ບາງດວງຮຸ່ງ ບາງດວງບໍ່ຮຸ່ງເນາະ ປະມານນັ້ນແຫຼະ ບ້ານເຮົາກໍໄດ້. ແຕ່ກໍມີໂຕເພີເຟັກຢູ່ດອກເນາະ ໂຕສົມບູນແບບກໍມີຢູ່. ອັນນີ້ຮ້ານປີ້ງເປັດທິງໆ ບຶງທາດຫຼວງເນາະ ເຈົ້າດັງປີ້ງເປັດ. ຮູ້ສຶກວ່າຄົນນິຍົມຫຼາຍນະພີ່ນ້ອງ ປີ້ງເປັດປີ້ງເອີຍນະ ມີສອງສາມສາຂາພຸ້ນໄດ໋ເນາະ ຮ້ານປີ້ງເປັດໂຕນີ້ນະ. ນີ້ແຫຼະທາງເຂົ້າເມືອງຈີນ. ເພິ່ນປູກດອກລັນທົມເນາະ ບໍ່ແມ່ນດອກຈຳປາເດ້ ດອກລັນທົມເດ້ ໂຕທາງຂວາມືນີ້. ດອກຈຳປາໃບສີແຫຼມໜ້ອຍໜຶ່ງເນາະ ອັນນີ້ໃບຕຸ້ຍ ຕົ້ນລັນທົມ. ນີ້ຄອນໂດມິນຽມ ອໍ ສຸດຍອດພີ່ນ້ອງ ສຸດຍອດໃນລາວເດ້ເນາະ. ກໍຖືວ່າເປັນຈຸດຕຶກສູງໃນປະເທດລາວວ່າຊັ້ນຊະເນາະ. ບ່ອນອື່ນອາດຈະຄັກກວ່ານີ້ 100 ເທື່ອ 1000 ເທື່ອ ບ່າວຄຳກໍວ່າປະມານນັ້ນເນາະ. ແຕ່ວ່າໃນລາວເຮົາບ່ອນນີ້ຖືວ່າຕຶກຫຼາຍແລ້ວເນາະ ຕຶກສູງນີ້. ນີ້ ນີ້ເນາະ ເມືອງລາວເຮົາ. ນີ້ ອາຄານບ້ານເຮືອນ ຄອນໂດມິນຽມ ຮ້ານອາຫານ. ໂອ້ ຂອງແທ້ນະຫັ້ນນະ. ແລ້ວແຕ່ຫົວໜ້າພາໄປນະ. ຫົວໜ້າກີ້ຢາກໄປໃສໄປໂລດນີ້ນະ ນຳຫຼັງ ຖ່າຍຄລິບໃຫ້ລຸງປ້າເອົາອາໄດ້ເບິ່ງນີ້ນະ. ຍາມຝົນກໍປະມານນີ້ພີ່ນ້ອງ ຍາມຝົນ ບຶດຮ້ອນເນາະ ບຶດຮ້ອນບຶດຝົນ. ທີ່ຈິງເຮົາຊິໄປບ່ອນອື່ນພຸ້ນໄດ໋ເນາະ ແຕ່ວ່າມັນຄ່ຳກ່ອນ ກໍເລີຍເລືອກມາບ່ອນນີ້ເນາະ. ເອົາ ແມ່ນຫຍັງບາດນີ້ ຄືວ່າຢາງລົດຮົ່ວຊະດອກເນາະ. ເພິ່ນໃຫ້ຂີ່ລົດອອກນອກແລວ ອັນນັ້ນພີ່ນ້ອງເດີເນາະ ນອກແລວວົງມົນບຶງທາດຫຼວງຫັ້ນເນາະ ເພາະວ່າລົດໃຫຍ່ຕຳຄົນເບາະ ຫວ່າງກ່ອນນີ້ເນາະ ເລີຍໃຫ້ແຕ່ລົດຈັກ ຫຼືວ່າຄົນຍ່າງທາງດ້ານໃນເຂົ້າໄປເນາະ. ຈັ່ງໃດເຮຍ? ໂອ້ ຕຶກໃຫຍ່ໄດ໋ນີ້ ອາດຈະບໍ່ໂມເດີນປານໃດ ແຕ່ກໍຖືວ່າຕຶກໃຫຍ່ບ້ານເຮົານະ. ຄັກ. ແຕ່ກີ້ລົດເຂົ້າມາໃນນີ້ກໍບໍ່ຫຼາຍເດ້ພີ່ນ້ອງເນາະ ລົດຈະແລ່ນຊື່ເລີຍ ແຕ່ວ່າເພິ່ນແປງຢູ່ຕອນນີ້ ແປງແດ່ເຊົາແດ່ແຫຼະເນາະ ເສັ້ນຊື່ໆໄປຫັ້ນ ກໍເລີຍຕາມທີ່ເຫັນເນາະ ຄົນໂຫ່ກັນມາຖ່າຍຢູ່ພີ້ ມາຍ່າງຢູ່ພີ້ເນາະ ກາຍທາງພີ້ ລົດລາງກໍໄດ້. ໂອ້ ແກ້ງວິບາກໄປໃສເນາະ? ອັນນີ້ແມ່ນຫຍັງ? ເພິ່ນມາຕັດຫຍ້າບໍ ຫຼືວ່າຈັ່ງໃດ? ເພິ່ນອະນາໄມບໍ່ນະພີ່ນ້ອງ? ຕັດຫຍ້າຕັດຫຍຸກ. ມີຮອດໄກ່ພຸ້ນນະນີ້ນະ. ໂອ້ ໄກ່ຜູ້ໃດເນາະມາຮອດພີ້. ໄກ່ນົກກັງແກ. ໂອ້ ໜ້າຈະບ້ານຫຼັງນີ້ລ້ຽງ ເປັນບ່ອນເຝົ້າສະຖານີໄຟຟ້າບໍ່ເນາະ. ນີ້ເປັນບຶງເປັນຫ້ວຍນະພີ່ນ້ອງ ຫ້ວຍໜອງຄອງບຶງ. ໂອເຄ ເຮົາຊິລ້ຽວຊ້າຍນະພີ່ນ້ອງ ບໍ່ຮູ້ເພິ່ນຊິໃຫ້ເຂົ້າບໍ່ ຕິດຕາມນຳກັນ. ແຕ່ທີ່ແນ່ໆນີ້ລົດໃຫຍ່ເຂົ້າບໍ່ໄດ້ເນາະ ລົດຈັກນີ້ອາດຈະເຂົ້າໄດ້. ດຽວເພິ່ນໃຫ້ຈອດໃສ ຈອດທາງໃດອ້າຍ? ເຂົ້າທາງໃດ? ແມ່ນ ເຂົາເຈົ້າກຳລັງເປີດ ເຂົາກຳລັງເປີດໃຫ້ຝາກລົດ ເຂົ້ານີ້ບໍ່? ໂດຍ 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 ນະພີ່ນ້ອງເນາະ. ເພິ່ນລົດໃຫຍ່ລະໃຫ້ຈອດນອກເນາະ ລົດຈັກລະຂີ່ເຂົ້າມາໃນພີ້ເລີຍເນາະ ຂີ່ຂຶ້ນຟຸດບາດມາແລ້ວກໍມາລົງທາງໜ້ານີ້. ລົດໃຫຍ່ນີ້ບໍ່ໃຫ້ເຂົ້າເດີພີ່ນ້ອງເດີເນາະ ຢ້ານ ຄືບອກຄຳເວົ້າຫັ້ນແຫຼະເນາະ ລົດຕຳນັ້ນຕຳນີ້ ມັນມີມາແລ້ວຫັ້ນນະ ກ່ອນຊິວ່າ ເພິ່ນປິດກໍບໍ່ໄດ້ປິດຕະຫຼອດດອກເນາະ ປິດຊ່ວງ 4-5 ໂມງແລງຂຶ້ນໄປນະພີ່ນ້ອງ ປິດຊ່ວງນີ້ແຫຼະ. ໂອເຄ ມາຮອດທາງດ້ານໃນລະ ດຽວຖາມບ່າວກິກ່ອນ ເລືອກທຳເລໃດ. ໄດ້ບ່ອນໃດເຮຍກິ? ບໍ່ ເອົາບ່ອນໃດ? ຊອກບ່ອນແມ. ເຂົາເຈົ້າຊິເຮັດຫຍັງ? ເຂົາຕັນບໍ່ໃຫ້ເຂົ້າຢູ່ແລ້ວ ດົນແລ້ວ ລົດຕຳຄົນຫັ້ນເດ້ ເຂົາຕຳຫວ່າງໜຶ່ງນີ້. ພີ່ນ້ອງ ດຽວຊອກບ່ອນນັ່ງຫຼິ້ນກ່ອນເດີພີ່ນ້ອງເດີ ດຽວຖ່າຍໃຫ້ເບິ່ງຕື່ມ. ອ້າວ ມາຮອດແລ້ວພີ່ນ້ອງ ຈຸດທີ່ເຮົາຈະນັ່ງຫຼິ້ນໜ້ອຍໜຶ່ງເນາະ. ໂອ້ ເຮຍກິ ຍັງບໍ່ກ້າລົງປານນີ້ເນາະ ເວບຊິງນີ້ນະ. ໂອ້ ຄັກແທ້. ເອີ ຄັກແທ້ນະເນາະ ສອງຄົນນີ້ເປັນຄັກແທ້ ຫຼານນ້ອຍ. ນີ້ຈອດໃກ້ໆ ບໍ່ຕ້ອງໄປມໍ່ເພິ່ນ ຈອດບ່ອນຈຸ້ມເຮົາພີ້ ດຽວເພິ່ນຈະດຶງປາ ມັນຊິບໍ່ຂັດເພິ່ນ. ຄ່ອຍເດ້ ຫາງປາເດ້ ໄດ້ຢູ່. ເປັນໄອ້ລົດນີ້ຈັກເດືອນເຮົາໄດ້ປ້າຍນີ້? ຫຶ? ຈັກເດືອນໄດ້ປ້າຍລົດນີ້? ບໍ່ຮູ້. ເຂົາວ່າຈັ່ງໃດຜູ້ຕອນຊື້ຫັ້ນ? ບາງທີມັນອາດຈະອອກໄປແລ້ວ ເຂົາຍັງບໍ່ທັນໃຊ້. ຄິດວ່າໃຫ້ແລ່ນເອງຄືນາຍມໍເຕີຊັ້ນດອກ. ບໍ່ ເຮົາດາວມັນຈັ່ງຊີ້ໄດ໋. ເຂົາໃຊ້ເວລາແດ່. ເຂົາຢາກຫຼິ້ນໂຕນະ. ບາງເທື່ອໄດ້ມາແລ້ວກໍກັກໄວ້ອີກ. ບອກຖືກເລກແລ້ວຊື້ສົດໂລດນະ. ມັນບໍ່ຖືກຫັ້ນແຫຼະ. ນີ້ພີ່ນ້ອງ ຕະຫຼາດເນາະ. ນີ້ ອັນນີ້ບ່ອນຕະຫຼາດກາງຄືນບຶງທາດຫຼວງເນາະ. ນີ້ແມ່ນຕຶກໃຫຍ່. ເອົາ ນັ່ງຫຼິ້ນນຳກັນ ບໍ່ໄດ້ໄປນ້ຳຊວງ ກໍມານ້ຳບຶງທາດຫຼວງນີ້ເນາະ. ຄັກ ເບິ່ງເພິ່ນຕຶກປາກັນ ໄດ້ປາຫຍັງແດ່. ນີ້ມັນຫຼຸມຕຶກປາແຊລມອນນີ້ ເມື່ອກີ້ ຫຼຸມນີ້ນະ. ປາໄປເຈາະນ້ຳກ້ອນຕຶກພຸ້ນເດ້ເນາະ ປາຄາປີ້ ປາຄາປີ້ ປາແຊລມອນ ອ້າຍເພິ່ນເລົ່າສູ່ຟັງເນາະ. ສະບາຍດີ ໄດ້ຢູ່ຫວາອ້າຍ? ໄດ້ ໄດ້ຢູ່ຫວາ? ປາຫຍັງອ້າຍ? ປານິນບໍ? ປາກ້າ ປາຂາວນະ. ປາໃຫຍ່ບໍ່ໄດ້ ໄດ້ມີຫວາ? ຍັງ ຍັງ ມື້ນີ້ເປິະມື້ນີ້. ອໍ ມີປາກ້າອີກ. ມັນບໍ່ເຂົ້າມື້ນີ້ນະ. ຝົນຕົກລົມແຮງໂພດ ຍວບ ຍວບ. ໂອ້ ສູສີກັນ. ທຳມະດາປາຫຼາຍໄດ໋ຢູ່ນີ້. ຖອຍໃຫຍ່ເນາະ. ໃຫຍ່ໂພດ ໃຫຍ່ກວ່ານ້ອງອ້າຍອີກນີ້. ຂອງແທ້ ໄດ້ປາກ້າ. ໂອ້ ແຕ່ທຳມະດາມັນຊື້ມັນກໍມີຕົວະ ມີຖ່ານຢູ່. ເພິ່ນໃຫ້ຕຶກແລ້ວຫວາ? ນີ້ຖາມອ້າຍນີ້ ເປັນບ້າ. ແຕ່ກ່ອນເພິ່ນຫ້າມນະ. ເພິ່ນໄລ່ຈັ່ງໃດອ້າຍ ຕຶກປາຢູ່ນີ້? ເພິ່ນໄລ່ຈັ່ງໃດນີ້? 120,000. 120,000. ສີ່ຄັນຫ້າຄັນລົງເລີຍ. ຂໍແຕ່ໝັ່ນຕາມເຫຍື່ອເນາະ. ແມ່ນ. 120,000. ໃຫຍ່ນ້ອຍກວ່ານີ້ຊັ້ນນະ ນ້ອງໃຫຍ່. ເຂົາມາເກັບເອົາຕິ? ແມ່ນ ເຂົາກາງເຕັນຊີ້ແລ້ວເຂົາມາ ເຂົາສ່ອງກ້ອງເບິ່ງເຮົາດອກ. ມີແຕ່ເຊືອກມັດນະ. ໂອ້ ມີແຕ່ຂອງແທ້ຕົວນີ້. ກາຍນັ້ນມັດຮຸບໃສ່ກັນກ່ອນ ຕີນງົວມັນນີ້ ມັດຮຸບໃສ່ກັນໂລດ. ແມ່ນ ເຈົ້າຕັ້ງອັນນັ້ນຂຶ້ນກ່ອນ ຕັ້ງເສົາຕົວນ້ອຍກະດໍຂຶ້ນກ່ອນ ເຂົ້າໃຈບໍ່? ບໍ່ ຕັ້ງໃສ່ນອກພີ້. ໂອ້ ຕັ້ງອັນນີ້ຫວາ? ເອົາຂຶ້ນມາ ເອົາປະລໍຂັດຊັ້ນຫວາ? ໂອ້ຍ ມື້ນັ້ນອັນນັ້ນເນາະ ອັນນີ້ ປານີ້ຫຼາຍເດ້ເນາະ. ຈັກແຫຼະ ໜ້ອຍຫຼາຍ ຂັດໃສ່ເຫຼັກຫັ້ນ ບໍ່ຮູ້. ເຫຼັກນີ້ອອກໄດ້ເດ້. ຫ້າມນະ ຫຼາຍເດ້. ເຂົາມາປ່ອຍມາເອີຍຢູ່. ລົງໄດ້ບໍ່? ໄດ້. ລົງໄດ້ເນາະ ບໍ່ຄຸງ່າຍຕິ? ບໍ່ ບໍ່ກ່ຽວກັນ. ເພາະວ່ານ້ອງຢາກໃຫ້ມັນ ບໍ່ ນ້ອງອັນຕັດອັນອອກ ຕັດສາຍອອກ. ເພາະວ່ານ້ອງຢາກໃຫ້ມັນເຕັງທີ່ເລີຍອັນນີ້. ເອົາໄປມັດໄວ້ນອກພຸ້ນ. ບໍ່ໄດ້ຕັດສາຍນີ້. ດຽວ ສາຍເນາະ. ຕັດສາຍອອກກ່ອນ. ຕຶກຊິງຫຼິວນະພີ່ນ້ອງ ອ້າຍເພິ່ນ. ຢ່າ ຢ່າ ສາຍ ຢ່າ. ມັນກໍຊ່ຳນີ້ແຫຼະ ເລິກຢູ່ ດຽວນີ້ມັນຊ່ຳນີ້ໜຶ່ງ. ເປັດຜູ້ໃດຕີຮອດກາງນີ້ຖືວ່າເກັ່ງຫຼາຍເດ້ພີ່ນ້ອງ ມາໄກໆ ຕີໄດ້ຊ່ຳໃດເອົາຊ່ຳຫັ້ນເນາະ. ໄດ້ຍິນເພິ່ນວ່າຄັນຢູ່ກາງນີ້ມັນເລິກວ່າຊັ້ນເດ້ ແຕ່ກ່ອນມັນລົງໄປບໍ່ຮອດຫັ້ນນະເດ້ພີ່ນ້ອງ. ເອົ້າ ຈຶ່ງວ່າກັນ ນັ່ງຫຼິ້ນໜ້ອຍໜຶ່ງ. ໂອ້ເດ້ ປາອ້າຍເພິ່ນໄດ້ນະ. ໄດ້ປານີ້ໄດ້. ໂອ້ ຄັກໆໆ ສຸດຍອດເລີຍ ປາບຶງທາດຫຼວງເດ້ພີ່ນ້ອງ ຜູ້ໃດບໍ່ເຄີຍເຫັນລະເບິ່ງເອົາເດີ. ປາຢູ່ນີ້ບໍ່ໄດ້ນ້ອຍເດ້ປາ. ແມ່ນ. ນີ້ໆ ຕົວມັນຖືກແລ້ວວ່າຄັນນັ້ນນະ ຍິກໆໆຢູ່ຫັ້ນນະ. ກຳລັງ ບໍ່ແມ່ນເນາະ ນັ້ນ ລົມຕີແລ້ວມັນ ຄອຍມັນລິບໄປລິບມາ. ເຮົາຕ້ອງມີສະມາທິເຮັດໂຕນີ້. ເຫຍື່ອເທບຕົວນີ້ນະ. ຂີ້ກະເດືອນນະເທບ. ບໍ່ຕ້ອງອັນປຸງຫຍັງຍາກ. ປຸງແລ້ວເຮົາບໍ່ສະແຕັກ ເອົາຄວາມຊົ່ວໃຫ້ຟັງໂລດ. ປຸງລະເຊີຍແມ່ນບໍ່ອ້າຍ? ເບິດເປັນ ປຸງຊຸມື້ຕຶກກໍໄດ້ ສອງສາມແສນຍັງເສີຍຢູ່ເນາະ. ຂີ້ກະເດືອນໃສ່ມັນແລ້ວໂລດ. ຕ້ອງຕາມສອງຢ່າງ. ເຫຍື່ອຄອບຈັກກະວານ. ມັນບໍ່ສະແຕັກ ມັນບໍ່ຊ່ວຍບາງ. ນີ້ໂຕໃຫຍ່ ເຄີຍໄດ້ໂຕໃຫຍ່ຢູ່ນີ້ບໍ່? ເຄີຍ ກໍໄດ້ເປັນກິໂລໜຶ່ງປາຍ ໄດ້ຢູ່ປານໃດ. ມີປາໃນອີກ ໂຕສາມໂຕ ເປັນ 2-3 ໂລ. ເອົາ ຜູ້ໃດວ່າງມາ ມ່ວນແທ້ ຕຶກປາໃນເຂົ້າ ໝູ່ປາໃນເຂົ້າໄດ້ເຈັດໂຕເວີຍ. ໂອ້ ຄັກອີ່ຫຼີມື້ນັ້ນ ປານຊິບປາຂາວນີ້ ວິດຕັບ ວິດຕັບໂລດ. ຜູ້ນີ້ເຮັດເຫຍື່ອມາວິດຈັດ ໂອ້ຍ ຄັນເບົາໆ ຊິແມ່ມາໃສ່ ຄັນໜັກໂພດ ເອົາມາມື້ນັ້ນ ແມ່ນຄັນເກົ່າທີ່ໃໝ່ຕິຕົວນີ້. ໂອ້ຍ ແກະກ່ອງຕິນີ້ນະ ຄັນໝານຕົວນີ້ນະ. ໝົດ ກ່ອນແດງນີ້ປາດຸກຊ່ຳແຂນນີ້ຄັກແລ້ວ ແຕັບ ປາດຸກຊ່ຳແຂນຫັກແລ້ວແຫຼະ. ນີ້ຫວາ? ລອງເບິ່ງແມ້ ລຸ້ນໃດມັນຈຶ່ງໜຽວ ໄອ້ລຸ້ນມັງກອນດຳຫວາ? ບໍ່ ມັນຕ້ອງເອົາບັກອັນນັ້ນ ຈັກເຫັດ ມັນຂຽນແທນຈັກເຫັດ ແປດເຫັດ. ກໍແປດເຫັດສູ້ໄດ້ຢູ່ ເອົາໄດ້ສີ່ເຫັດຫ້າເຫັດ ຕັບນັ້ນແຫຼະ. ເອົາ ຕິດຕາມນຳກັນພີ່ນ້ອງ ເຮົາກໍໄດ້ມາເບິ່ງ ມາເລາະຫຼິ້ນບຶງທາດຫຼວງເນາະ. ລົງໄປທາງເມືອງເຈົ້າແລ້ວບັດນີ້. ເອົາ ອັນນີ້ນຳກັນ. ຈັ່ງໃດເຮຍກີ້ເຮັດຫຍັງມື້ນີ້ເຮົາ? ເບິ່ງດູ ຖ້າເບິ່ງເຮຍກີ້ຕຳບັກຫຸ່ງສົດໆໃຫ້ກິນນະພີ່ນ້ອງເອີຍ ຊິເປັນຈັ່ງໃດ. ນີ້ເມນູເພິ່ນນະ ບັກຫຸ່ງ ເຮົາກໍຈືນເປັດມາໜ້ອຍໜຶ່ງ ກັບຕົ້ມໄຂ່ເປັດ ແຊບໆ ເອົາມາກິນແກ້ມນຳຕຳບັກຫຸ່ງພີ່ນ້ອງເອີຍ. ນີ້ແຫຼະເນາະ ບັນຍາກາດບ້ານເຮົານະ ກໍພໍມີບ່ອນນັ່ງຣີແລັກຫຼິ້ນນະພີ່ນ້ອງ. ເພິ່ນຫ້າມດັງໄຟເດີເນາະ ຫ້າມດັງໄຟນັ້ນນີ້. ແຕ່ຄັນເອົາເຕົາແກັສມາໜ້າຈະໄດ້ເນາະ ແກັສປິກນິກ. ແຕ່ຖ້າວ່າດັງຢູ່ດິນນີ້ ເພິ່ນໜ້າຈະບໍ່ໃຫ້ກໍ່ໄຟ ດັງຟືນດັງຫຍັງເນາະ. ຍາມແລງ ເຫັນແດດໜ້ອຍໜຶ່ງພີ່ນ້ອງ ພຸ້ນ ເຫັນບໍ່ ແສງແດດສ່ອງມານະ. ຄັບ. ປານນັ້ນເນາະ ຢູ່ໃນໜັງ ແສງນີ້ກໍໄດ້. ເອົາ ຕິດຕາມນຳກັນພີ່ນ້ອງ ເບິ່ງເຮຍກີເພິ່ນຊິເຮັດຈັ່ງໃດ. ນັ່ງເບິ່ງເຮົາກໍໄດ້ ເບິ່ງອ້າຍເພິ່ນຕຶກປາພ້ອມ. ຄັນວ່າໄດ້ ມື້ໜ້າເຮົາກໍຊິມາລອງເນາະ ມາລອງນັ່ງຕຶກນຳເພິ່ນ ຄົນ 120,000 ປະມານ 6 ໂດລາພີ່ນ້ອງ. ມາແຕ່ເຊົ້າຈຳແລງກໍໄດ້ ເພິ່ນວ່ານະ. ໂອເຄ ເອົາ ອໍ ເຮຍກີພີ່ນ້ອງ ບັກຫຸ່ງຢູ່ຫ້ອງປະນີ້? ບໍ່ ຊື້ອີກ. ຊື້ເອົາ. ຄືບໍ່ເລາະນຳຫ້ອງນະ ປູກໜ້າຫ້ອງຊັ້ນເນາະ. ຫ້າມປູກເດັດຂາດແມ່ນບໍ່? ບໍ່ມີ ບໍ່ທັນກັນນະ. ນີ້ໝາກຍົມ. ເອົາ ມັນຍອດມັນກໍບໍ່ເຫຼືອແລ້ວ ບັກຫຸ່ງເນາະ. ປິດເອົາ ປິດເອົາ ໄປເອົາມາຕາຍ. ຍອດບັກຫຸ່ງເອົາໄປລວກກິນໄດ້ປະ? ກິນໄດ້ບໍ່ໄດ້? ໄດ້ປະ? ດອກບັກຫຸ່ງ ໃບບັກຫຸ່ງກິນໄດ້ເດ້. ກິນໄດ້ ສຸບເນາະ. ຮອດລຳຕົ້ນ ມັນບໍ່ຄ່ອຍເອົາໄປຕຳເລີຍ ລຳຕົ້ນ. ຕຳລຳຕົ້ນ ລຳບັກຫຸ່ງ. ໂອ້ ຄົນອີສານເຂົາເອົາໄປຕຳແບບນີ້ ຂົ້ວຊີ້ເນາະ ຄືຊິອ່ອນຍຸບແລ້ວເນາະ ຕົ້ນມັນເປາະໆບາງໆຊີ້. ກິນໄດ້ທັງຕົ້ນນຳ. ເອົາ FC ເພິ່ນຖາມນີ້ ລະບຽບຮ້ອຍຢູ່ລາວນີ້ເທົ່າໃດນີ້ ມື້ໜຶ່ງນີ້ນະ? ດຽວນີ້ຫວາ? ເອີ. ກໍ 33 ລ້ານ ແລ້ວກໍ 35 ລ້ານ ມັນມີໂຕຜູ້ໂຕແມ່ເດ້. ເອົາ ຄືເພິ່ນບອກເດີພີ່ນ້ອງເດີ ມີລາຄາກາງເດ້. ລາຄາອັນສູນໃຫຍ່ເນາະ. ລາຄາສູນໃຫຍ່ 35 ປະມານ. ໂຕອີ່ຫຍັງ ບໍ່ມີດິສເບຣກຫັ້ນ 33 ລ້ານ ປະມານ 1,500 ຫຼຽນ. ໂຕມີດິສເບຣກກະ 37 ໃຊ່ປະ? 35 35 ກັບ 37 ເນາະ ເອີ 35 ກັບ 33 ເນາະ. ປະມານນີ້ແຫຼະ. ກະປະມານພັນປາຍໂດລາເດີພີ່ນ້ອງ. ຫຼຸດລື່ນກັນກະບໍ່ຫຼາຍດອກ. ຫຼັກແສນກະມີເນາະ ຫຼຸດລຸກລື່ນ. ໂອ້ ຫຼັກລ້ານຜູ້ໃດລົດນີ້ ລ້ານພຸ້ນຫວາ? ຫຼັກລ້ານພຸ້ນ 36 ກໍມີ. ເອົາ ປະມານນີ້ພີ່ນ້ອງ ບໍ່ໄດ້ຊື້ໃຫ້ລູກໃຫ້ຫຼານນະ ປະມານນີ້ນະ ລົດເຮຍກິ ຮຽບຮ້ອຍ ບໍ່ມີແລ້ວເດີ ຮຽບຮ້ອຍມື້ໜຶ່ງນະ ດຽວນີ້ມັນ 110 ແລ້ວ. ມັນເປັນ 110 ແລ້ວເນາະ ເມືອງລາວເຮົານີ້ນະ 2025 ມານີ້ 110 ແລ້ວ. ລຸ້ນໃໝ່ແຮງກວ່າເກົ່າ ເສຍກິເພິ່ນວ່າ. ຮຽບຮ້ອຍເບິດແລ້ວ ບໍ່ເຮັດມາແລ້ວດຽວນີ້. ຕື່ມອີກ 10 ເນາະ ເຂົາວ່າເນາະ. ໂຕນີ້ເປັນກະບິວ ຫຼື ຫົວສີດນີ້? ກະບິວ ກະບິວນີ້ພີ່ນ້ອງ 10 ກະບິວ. ແລ້ວ ແຕ່ວ່າອາໄຫຼ່ນີ້ບາງສ່ວນກໍຖືກກັບເວັບໄອ ບາງລາຍການຊື່ ໆ. ເວັບໄອປ່ຽນລະບົບໃໝ່ອີກເດ້ ເວັບໄອນະ. ປ່ຽນຈັ່ງໃດ? ເຮັດແບບໃໝ່ ຈັກແບບໃໝ່ ຫົວກະໂຫຼກຈັກແບບໃໝ່. ແຕ່ວ່າແລ້ວອັນນີ້ເວັບໄອ ເວັບໄອເກົ່າ ເສັ້ນທາງໃສ່ແຕ່ກະບິວ. ເສື້ອໃໝ່ ເສື້ອຫັ້ນຄືເວັບ 100 ເຄື່ອງຈັກຫັ້ນລຽນແບບເວັບໄອຕະກີ້ຫັ້ນ. ເອົາ ເຄື່ອງຈັກ ແຕ່ບາງສ່ວນນີ້ຄືກັບເວັບໄອ ທາງນອກກໍໄດ້ ບາງສ່ວນ. ນີ້ແຫຼະເວັບຊິງພີ່ນ້ອງ ບັດເວັບໃໝ່ ຫ້ອງໃໝ່ ບັດນີ້ກໍແບບໃໝ່ອີກເດ້ ບັດນີ້ນະ ໂຄງໃໝ່ອີກ. ໂຄງກໍຄ້າຍໆເກົ່າ ແຕ່ວ່າປັບປ່ຽນລະບົບໃໝ່ອີກເດ້. ເສື້ອມັນຄືຕຸ້ຍຂຶ້ນເນາະ. ເອົາ ດຽວເສຍກິຕຳບັກຫຸ່ງສູ່ກິນພີ່ນ້ອງ. ໂອ້ ມີຮອດບັກກອກ ບັກກອກ ບັກເອິກ ບັກເລັ່ນ. ໂອເຄ ມັນຂາຍເປັນເຊັດວະນີ້ກິ? ແມ່ນ. ຈັກພັນ 10 ພັນ. ແມ່ນ. ເປັນເຊັດນະພີ່ນ້ອງ ກອກ 10 ພັນວ່າຊັ້ນເດ. ເອົາ ຈັດໄປ. ນັ່ງຊິວໆ ຖ້າອ້າຍເພິ່ນຕຶກປາເນາະ ເບິ່ງເພິ່ນຕຶກປາຊິໄດ້ບໍ່ໄດ້ນີ້ກໍໄດ້. ຄົບ ຢູ່ບ້ານສະບາຍໂພດ ສອງທີມງານ. ເຮຍເກະນີ້ບໍ່ຍາກເນາະ ບໍ່ໄດ້ຈັບກ້ອງເລີຍ ຕັ້ງໃສ່ໂລດເພິ່ນວ່າ ຈຶ່ງບໍ່ສັ່ນວ່າຊັ້ນເດ້. ບ່າວຄຳຍັງສັ່ນຢູ່ເດ້ ກ້ອງບ່າວຄຳນີ້ເນາະ. ນີ້ ລ້າງມືໃສ່ໂລດ ປາໂດດມາສວບວ່າຈັ່ງໃດຫັ້ນນະ. ເອົາ ຈັດໄປພີ່ນ້ອງ ພໍນຳກັນ. ແຂກຄົນກໍຍັງບໍ່ປານໃດເນາະ ຊ່ວງປະມານ 5 ໂມງ. ຫຼາຍເດ້ ຝົນຕົກບໍ່ກິນເບັດ. ອ່າງບຳບັດນ້ຳໃຫຍ່ທີ່ສຸດໃນວຽງຈັນເນາະ. ເອົາ ລ້າງຜັກເສຍກິພີ່ນ້ອງ. ນ້ຳຖືມາ 3 ແກນລອນນ້ອຍ ຈັກຊິພໍບໍ່ພໍເນາະ. ພໍ. ໂອ້ ຖົ່ວພູກໍມີ ຜັກກະເສດ ບັກເຂືອ ຄົບ ປານຊິເຮັດປົ່ນເດີພີ່ນ້ອງເອີຍ. ເດີ ກິນຕຳບັກຫຸ່ງກັນເດີ. ບຸນພາຫຼວງ ບ້ານ ປານຊິເຮັດປົ່ນເວີຍ. ເບິ່ງດູ ຝີມືເສຍກິເປັນຈັ່ງໃດ ຕຳບັກຫຸ່ງ ຄັ້ງແລກນະພີ່ນ້ອງ ຄັ້ງແລກໃນຊີວິດ ຈັດໄປ. ມັນບໍ່ຄົບເດ້ເຄື່ອງນີ້ເດ້. ຍັງຂາດຫຍັງ? ມັນບໍ່ຄົບ ມັນຕ້ອງມີຫົວຫອຍອີກເດ້. ໂອ້ຍ ນັ້ນມື້ໜ້າກ່ອນ ມັນຜິດສູດເນາະມື້ນີ້ນະ ຝົນຕົກພິລຶກໂພດເວີຍ. ເອົາສູດນີ້ກ່ອນເຮົານະ ສູດໜ້າຈຶ່ງວ່າກັນ. ຫົວຫອຍ ກຸ້ງເຕັ້ນ ຄັກ ກຸ້ງມາໂຮຍໃສ່ອີກ ຄັກເລີຍແຫຼະ ກຸ້ງແຫ້ງໂຮຍໃສ່ເນາະ. ສຸດຍອດເລີຍແຫຼະ. ເອົາຕົວນີ້ກ່ອນຈຶ່ງວ່າກັນ. ນີ້ ມາແບບດ່ວນ ປຸບປັບປັບເລີຍ. ປາແດກຂອງແທ້ເລີຍພີ່ນ້ອງ ກາທອງວ່າຊັ້ນເດ້. ສູດນົວ ແມ່ນບໍ່ນໍ ປາແດກນີ້ກໍໄດ້. ນ້ຳປາກະກາປາໝຶກອີກ ຈືນໄຂ່ ໂຮຍໃສ່ຈືນໄຂ່ດາວນີ້ກໍທີໜຶ່ງເດ້ນີ້ ຫອມເລີຍນີ້ ພີ່ນ້ອງ ໄດ້ເລື່ອງເລີຍ. ເອົານ້ຳອອກກ່ອນເດີ ຖອກເພິ່ນ ຖອກລົງດຸ່ມປາແລ້ວຊິຕື່ນ. ມັນເປັນອັນນັ້ນເນາະ ເຂົາມາຮອດພີ້ເນາະ ບ່ອນຕຶກປາຈັ່ງວ່າ ຢ່ອນລົງໄປຫັ້ນນະ. ອໍ ມັນກໍຄັກແລ້ວແຫຼະນີ້ ເອົາ ຈັດໄປ. ຖ່າຍມາຝາກພີ່ນ້ອງທຸກຄົນເນາະ ອາເມລິກາ ການາດາ ຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ທີ່ຄົນລາວອາໄສຢູ່ໃນທົ່ວໂລກເນາະ ໄດ້ເບິ່ງບ້ານເມືອງນຳກັນ ໄດ້ເບິ່ງມື້ລະໜ້ອຍກໍໄດ້ເບິ່ງຊີ້ນະເນາະ ພໍໄດ້ອັບເດດກັນ ເພາະບັນຍາກາດມື້ຕໍ່ມື້ມັນຕ່າງເລີຍເນາະ ທ້ອງຟ້າ ຜູ້ຄົນເນາະ ກໍຊິປະມານນີ້ ເລາະແຕ່ໃນວຽງຈັນເຮົານີ້ແຫຼະ. ວ່າຊິໄປເໜືອເດີພີ່ນ້ອງເດີເນາະ ຜູ້ໃດຢາກສະໜັບສະໜູນການເດີນທາງກໍຕິດຕໍ່ໄດ້ເນາະ ອິນບັອກໄດ້ ຊິໄປເໜືອໄວໆນີ້ແຫຼະເນາະ ຢາກໄປຫຼວງນ້ຳທາ ຢາກໄປນຳເດ້. ຜູ້ໃດໂອນມາພິເສດ ດຽວເຊຍກິໄປນຳກັນນະພີ່ນ້ອງ ໄປເບິ່ງບ້ານເພິ່ນເມືອງທ່ານວ່າເປັນຈັ່ງໃດ ພໍດຽວລູກເມຍມານະ ຊິໄປໃສບໍ່ໄດ້ເນາະ ຊິໄດ້ເຝົ້າເບິ່ງລູກເບິ່ງເຕົ້າຫັ້ນນະ. ຕິດຕໍ່ມາໄດ້ເດີພີ່ນ້ອງເດີ ຜູ້ໃດສະໜັບສະໜູນ FC ເກົ່າໃໝ່ເນາະ ຕິດຕໍ່ມາໂລດ ບ່າວຄຳຊິໄປຖ່າຍທາງເໜືອໃຫ້ເບິ່ງ ປະມານຫັ້ນ. ມີມີດຢູ່ຫຼັງລົດຢູ່ເດ້ ໃຫຍ່ກວ່ານີ້ໜ້ອຍໜຶ່ງ ເອົາມີດຕົວພຸ້ນບໍ ຕົວດຳບໍ ຕົວນີ້ ຕົວນ້ອຍພໍແລ້ວເນາະ. ເອົາ ຈັດໄປ. ໂອ້ ເຊຍກີ້ນີ້ປານຊ່ຽວຊານພີ່ນ້ອງ ບັດນີ້ ມ່ວນ ຫາກິນໂລດ. ເພຈຍອມລະ ຢູ່ລາໆຫັ້ນ ບລັອກເພຈເຟສນະ ບໍ່ໄດ້ເລື່ອງເລີຍ. ມັນບລັອກອະ. ບໍ່ໄດ້ລົງຄລິບອີ່ຫຍັງຫຍຸ້ງຍາກນະ ບລັອກ. ມັນກໍຕ້ອງແຈ້ງເຕືອນແຫຼະ ສາເຫດຫຍັງເນາະ. ແຈ້ງເຕືອນວ່າ ເຂົາວ່າເຮົາຟີດອີ່ຫຍັງ ແຮັກຜູ້ຄົນຊີ້ນະ ແຕ່ທີ່ຈິງເຟສເຮົາມັນດັນເອງຊີ້ນະ ດັນຮູບດັນຫຍັງເຮົາລົງຫັ້ນນະ. ຈັກຊິວ່າເສຍເອກກໍລອງແກ້ໃຫ້ກໍບໍ່ຜ່ານ. ເປັນຫຍັງ ເອົາຢູທູບຄືເກົ່າເຮົານີ້ແຫຼະ ຂອງແທ້ລະ. ມັນແຮັກລາຍໄດ້ຫວາ ຫຼືຈັ່ງໃດ? ບໍ່ ເຂົາວ່າເຮົາອັນ ໄປປ້ຳຜູ້ຕິດຕາມອີ່ຫຍັງຫັ້ນນະ ປ້ຳນັ້ນນີ້ຫັ້ນນະ ຢ່າແຫຼະ. ແຕ່ວ່າຍັງຫຼິ້ນໄດ້ປົກກະຕິເນາະ. ໂດຍອ້າຍ ມາກິນນຳກັນເດີ ມາ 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 ບໍ່ມີຫຍັງເຮັດນີ້ນະ ຝົນຕົກ ວ່າຊິໄປແຕ່ເຊົ້າພຸ້ນແຫຼະ ຝົນຕົກ ຝົນເຊົາມື້ແລງລະມາເນາະນີ້ຊະ. ໂອ້ ເປີດຮ້ານຕຳບັກຫຸ່ງເກົ່າຕົວະ ເຮຍຄີນີ້ ຄືວ່າຊອຍເກັ່ງແທ້. ອາຫານຫຼັກ ອາຫານຫຼັກປະນີ້. ອໍ ບໍ່ມີຫຍັງກິນກໍຕຳບັກຫຸ່ງ ອາຫານຫຼັກ. ຕຳບັກຫຸ່ງຜູ້ໃດບໍ່ເປືອງນີ້ຂໍຖຽງເດີພີ່ນ້ອງເດີ. ສ່ວນຊິຕຳບັກຫຸ່ງເປັນນີ້ບໍ່ແມ່ນງ່າຍເນາະ. ເພາະວ່າຢູ່ບ້ານເຮົານີ້ຕຳບັກຫຸ່ງນີ້ເກືອບເປັນງົວແລ້ວໂລດໃດ໋. ແມ່ນບໍ່? ປາແດກຂຶ້ນນະ. ເພິ່ນຊິຕຳເປັນ ເອົາເບິ່ງເອົາພີ່ນ້ອງນີ້ ບັກເຂືອ ບັກເລັ່ນ ບັກນາວ ບັກກອກ ປາແດກ ແປ້ງນົວ ບໍ່ສິ້ນສຸດນະ ນ້ຳຕານ. ມີຫຼາຍໃສ່ຫຼາຍ. ສະຫຼຸບແມ່ນເຕືອນໄຂ່ລະງ່າຍສຸດລະ ປະຢັດສຸດລະເນາະ ເຊບສຸດແລ້ວ ໂຄເວີຂະໜາດນີ້ນະ ຄຸ້ມຄ່າເນາະ. ຕຳບັກຫຸ່ງນີ້ບໍ່ແມ່ນງ່າຍ ຄືຕົ້ມໝີ່ຫັ້ນແຫຼະ ຫົວໜ້າເອີຍ ຄັນບໍ່ມີຫຍັງກໍຕົ້ມແຕ່ໝີ່ຫັ້ນແຫຼະ ໃສ່ແຕ່ເຄື່ອງປຸງລະແລ້ວ. ຄັນມີລະ ຫ້ວຍ ໃສ່ໄຂ່ ໃສ່ ເຄື່ອງເນາະ ໄປເດ້ ຕອນນີ້ໄດ້ ເຄື່ອງໃສ່ມັນເນາະ. ເອີ ສ່ວນປະກອບ ບໍ່ສິ້ນສຸດນະ ໃສ່ຜັກໃສ່ຫຍັງລົງໄປອີກແລ້ວ. ໃສ່ຜັກໃສ່ຫຍ້າ. ຕຳບັກຫຸ່ງຄືກັນ ມັນບໍ່ສິ້ນສຸດ ແລ້ວແຕ່ວັດຖຸດິບຫາມາໄດ້ຫຍັງ ຈັ່ງໃຫ້ມັນແຊບຂຶ້ນກໍໃສ່ຫຼາຍແນວ. ແກງໜໍ່ໄມ້ຄືກັນ ພວກນັ້ນນະ ບໍ່ມີສູດຕາຍໂຕ. ແຮງໃສ່ຫຼາຍແຮງແຊບເນາະ. ແປ້ງນົວຄືກັນ ໃສ່ໜ້ອຍບໍ່ແຊບ ໃສ່ຫຼາຍແຊບ. ຄັກ ຈັດໄປ. ອັນນີ້ກໍວ່າຊອຍ ຊອຍແລ້ວຊິຊອຍອີກ. ບັກຫຸ່ງນີ້ບໍ່ສົດແລ້ວ ຈັ່ງໃດສຽງກໍປອກໆໄປແຮງລະ. ຫຼາຍມື້ແລ້ວ ຢູ່ບ້ານນະ ດອກກະປຳ ຫຼາຍໂພດເນາະ. ຫຼາຍໂພດ ເຮັດກິນສຸກ. ບັກຫຸ່ງຂ້າງຕຳເປັນຢູ່ຫວາ? ອັນນີ້ເຂົາວ່າບັກຫຸ່ງຮອນແລນຕິບໍ່ນີ້ນະ. ເອົາ ຈັດໄປພີ່ນ້ອງ ເບິ່ງຝີມືເຊຍກິ ຕຳບັກຫຸ່ງຢູ່ທີ່ແຄມບຶງທາດຫຼວງເນາະ ຈັດໄປ. ເອົາ ເຮຍກິພີ່ນ້ອງ ຜ່ານໄປລະ 1 ຊົ່ວໂມງ ຫາກັບຟັກບັກຫຸ່ງແລ້ວເນາະ ພິຖີພິຖັນເດ້ນີ້ ເຊບຈາກຄລາວພາຊານີ້ນະ. ແມ່ນບໍ່? ເຊບບ້ານນານະ. ເພິ່ນສອນແລບ້ານນາບໍ່? ບໍ່ຢູ່ນະ. ດັບພັດຕາຄານບໍ່ຢູ່ນະ. ເອົາ ຈັດໄປ ຖຽງນານ້ອຍ ຄອຍແຟນວ່າຊັ້ນເດ້. ເຊບບ້ານນາ. ເອົາ ເລີ່ມເລີຍບັດນີ້ ຕຳແລ້ວ. ເອົາ ເຮັດໃຫ້ເບິ່ງດູ ຕຳບັກຫຸ່ງສູດເຮຍກິນີ້ນະ. ແຊບກໍກິນ ແຊບກິນ ບໍ່ແຊບ ແຊບກໍກິນ ບໍ່ແຊບກໍກິນເນາະ. ບໍ່ແຊບກໍກິນ. ຈັດໄປ ບັກຖົ່ວ ອີຫຍັງ ກະທຽມ ທຽມ ສາມງິມເພິ່ນວ່າ ຄັກ ຫື່ນລິກ ຫື່ນລິງຂະໜາດເລີຍ. ຕຳຫຼວງພະບາງ ບາງເຈົ້າເຂົາບໍ່ໃສ່ກະທຽມເດ້ ເຂົາວ່າມັນຊິຄາຍເຄື່ອງໄວ. ເອີ ວຽງຈັນເຮົາແຫຼະ ແຕ່ວ່າບໍ່ມີກະທຽມບໍ່ໄດ້ແຫຼະ. ສວນຄືກັນນະ ເຫັນບໍ່? ຕ້ອງໄດ້ມີແມ່ນບໍ່? ມີເລີຍ. ຈັດໄປນະພີ່ນ້ອງ. ໝາກກອກ ໃສ່ມະເຂືອເອິກ ຄັກ. ເອີ ຈັດໄປ ກະທຽມ ປອກເປືອກຢ່າງດີເລີຍພີ່ນ້ອງເດີ ຂອງແທ້ ຈົບເຈືອເນາະ ເຮຍກິນະ. ຫຍັງຕໍ່ບັດນີ້? ເຜັດເຮົາເດ້. ເຜັດຢູ່ທາງບັກນາວເດ້. ຈັກໜ່ວຍນີ້? ແລ້ວແຕ່ໂຕມັກແລ້ວນະ. ໄດ້ເບິດນະ. ຫຶ? ເຜັດອັນໜຶ່ງເນາະ. ເອີ ເຜັດອັນໜຶ່ງ. ຄົນມາຕຳບັກຫຸ່ງກໍຕຳບັກຫຸ່ງເດ້ພີ່ນ້ອງ. ຄົນມາຕຶກປາກໍຕຶກປາ. ຄົນມາແລ່ນກໍມາແລ່ນພຸ້ນ ເດີ ກິນຕຳບັກຫຸ່ງກັນເດີ ແລ່ນສວດໆຢູ່ພຸ້ນ ຄັກ ນົວລົງໄປ ແຊບ ໆ ນ້ຳຕານຕິບໍ່? ນົວບໍ່ຫັ້ນ? ນົວ ອໍ ມັນຈັ່ງບໍ່ຟົ້ງ ເຜັດບໍ່ຟົ້ງ ຈັດແປ້ງນົວເດີພີ່ນ້ອງ ນົວໃສ່ ໃສ່ຫຼາຍແຊບຫຼາຍ ເຮຍກິເພິ່ນວ່າ ບັກເຜັດ ກະທຽມ ແປ້ງນົວ ແມ່ນບໍ່? ນ້ຳຕານໃສ່ແລ້ວຫວາ? ນ້ຳຕານບໍ່ໄດ້ເອົາມາ ອ້າວ ເມື່ອກີ້ເຫັນນ້ຳຕານຢູ່ ນີ້ນ້ຳຕານ ເກືອ ແມ່ນບໍ່? ເກືອ ອັນນີ້ເກືອນະພີ່ນ້ອງ ປອດຫວານເດ້ນະ ເຮຍກິເພິ່ນວ່າມື້ນີ້ ເອົາ ຄັກ ນ້ຳຕານຕົກແທ້ ນ້ຳຕານຕົກ ໄດ້ໄປແວ່ຊື້ເຕົ້າຫູ້ນີ້ແຫຼະເຮົານະ ເຕີມເຕົ້າຫູ້ເຂົ້າໄປນີ້ແຫຼະ ເອົາ ຈັດໄປອີກພີ່ນ້ອງເອີຍ ຕຳເລະຫຼາຍມັນຊິແຊບໂພດ ນັ້ນຍັງເປັນນ້ຳດອງເຜັດຢູ່ເລີຍ ຂະໜາດໃສ່ແປ້ງນົວເດ້ ປາແດກກໍມີນ້ຳຕານແລ້ວນີ້ 6% ແລ້ວ ປາແດກນີ້ກໍໄດ້ ນີ້ ນ້ຳຕານ ນ້ຳກະທຽມດອງ ຈັດໄປ ບັກນາວໃສ່ກ່ອນອີກ ຄັກ ເບິ່ງເອົາພີ່ນ້ອງ ສູດເຮຍກິນະ ດຽວມື້ໜ້າບ່າວຄຳຕຳໃຫ້ກິນເນາະ ເອີ ກິນຢູ່ ຢາກຊີມອີກວະນີ້ ຊີມຢູ່ ໂອ້ ຄັກ ຕາເວັນຍັງສູງເຕີບເລີຍພີ່ນ້ອງ ຊົ່ວຊິລົງບໍ່ແມ່ນງ່າຍ ສາມປ່ຽງ ໃສ່ບັກນາວອີກສາມປ່ຽງ ຫຍັງອີກ ໃບມະກອກ ໂອ້ຍ ມະກອກບໍ່ສຸກ ກອກບໍ່ສຸກ ກອກເຫີມ ຈັດໄປ ມັນແມ່ນຍາມມັນຢູ່ບໍ່? ຍາມ ບໍ່ແມ່ນລະຍາມນີ້ ມັນສຸກຍາມໜາວຫວາ? ຍາມຮ້ອນແຫຼະເນາະ ຈີ່ອີ່ຫຍັງ ຈີ່ໜັງກັບແຈ່ວບັກກອກ ຫຼືວ່າແຈ່ວບັກກອກກັບຄຽບໝູນີ້ກໍທີໜຶ່ງແລ້ວແຫຼະ. ເອົາ ໃສ່ໃນໜຶ່ງ ໃສ່ໃນນຳ ໂອ້ຍ ໃສ່ໃນພ້ອມແລ້ວຈຶ່ງແຊບ ຕຳແຈ່ວບັກກອກນະ. ເອົາ ຈັດໄປພີ່ນ້ອງ ປະມານ 2 ຊົ່ວໂມງລະຄລິບນີ້ນະ. ຈັດໄປ ໝາກເຂືອ ໝາກເລັ່ນພີ່ນ້ອງ ໝາກເອິກບໍ່ເຂົ້າຫ້ອງນີ້ ເຂືອເຫຼືອງວະ. ໂອ້ ສຸດຍອດເລີຍ ເຮຍກິນີ້ ເປັນພໍ່ຄົວເຊຟດັງເນາະ. ປູກງ່າຍເດ້ບັກເອິກນີ້ ໂຍນໃສ່ກໍຂຶ້ນ. ກົກອັນນີ້ ເປັນໜາມອີກ. ເປັນໜາມພ້ອມ ຜີປອບບໍ່ກ້າມາມໍ້ແລ້ວ. ບ້າ ພໍ ຈັດໄປ ປາແດກເຮົາ. ຈັກບ່ວງຕວງໃສ່ນີ້ນະ. ເຂັ້ມຊະບໍ່ເນາະ ສາມກ່ອນເນາະ. ສາມກ່ອນ ສາມກ່ອນ ບໍ່ພໍຈຶ່ງຕື່ມໃສ່. ໂອ້ ນ້ຳລາຍແຕກສວດໆ ພີ່ນ້ອງ ຫອມເຮຍກິເຮັດນີ້ນະ ໃນເລື່ອງ ເພາະວ່າໃສ່ແປ້ງນົວຫຼາຍ. ຫອມປາແດກເດ້ ຫອມປາແດກ ໃນເລື່ອງເລີຍ. ຖົງມື ຖົງມືບໍ່ຕ້ອງເນາະ ສູດເຮົາເນາະ. ລົ້ນບໍ່ ລົ້ນບໍ່? ຕຳກິນເອງສອງຄົນ ບໍ່ລົ້ນດອກ. ບໍ່ມີຖົງມືເດ້. ໃສ່ຖົງມືບໍ່ແຊບ ມັນບໍ່ນົວ. ເຮັດເອງກິນເອງ ບໍ່ໄດ້ບໍ່? ແຊບເອງ. ເອົາ ຄ່ອຍຊາວໄດ້ໄໝ? ຊັ້ນ ບໍ່ໄລ່ເນາະ ແຕ່ບໍ່ໄລ່ພາເຮັດ. ເຮຍບໍ່ໄລ່ ບໍ່ຄຳກະຈືນເນາະ ຈືນເປັດມາໜ້ອຍໜຶ່ງ ຈືນເປັດແລ້ວກໍຕົ້ມໄຂ່ເປັດ. ຈັດໄປນະພີ່ນ້ອງເດີ ຕົ້ມໄຂ່ເປັດໃໝ່ໆ ຫາກະເກັບມາຈາກຮ້ານເຂົາເນາະ ບໍ່ໄດ້ເກັບຈາກໂລກເດ້. ນີ້ ຈືນ ຄືຈະບໍ່ພໍປາແດກເລີຍເດີມື້ນີ້ ຈືນຊີ້ນເປັດ. ໂອ້ ກິ່ນມັນເຄັມເຕີບເລີຍເຮຍກີ້ເອີຍ ເຕັມຄົກ. ໝາກຫຸ່ງໜ່ວຍໜຶ່ງເນາະ ໝາກຫຸ່ງເກືອບຮອດໂລພຸ້ນເດ້ນະ. ເອົາ ຊີມເບິ່ງ. ຕີລາຄາກໍປະມານ 50 ພັນນີ້ແຫຼະ ຄົກນີ້ນະ. ໂອ້ຍ ຂາຈັງນັ່ງຫຼາຍ ຢຽດຂາກັນພີ່ນ້ອງ. ໂອ້ ເຕັມຄົກບາດນີ້ ພີ່ນ້ອງເອີຍ ມາເດີ ເຕັມຄົກເລີຍ. ໄດ້ເລື່ອງເນາະ ຍວກໃສ່ ຍວກໃສ່ ຫອມແລ້ວ ຫອມແລ້ວ. ເອົາ ຈັດໄປພີ່ນ້ອງ ຄລິບຊ່ວງນີ້ ມາຫຍຸ້ງມາຍາກໜ້ອຍໜຶ່ງເນາະ ຄລິບຊ່ວງນີ້ນະ. ບໍ່ຮູ້ຊິໄປໃສເນາະ ບໍ່ຮູ້ຊິໄປໃສ ຄິດບໍ່ອອກ ຊອກບໍ່ເຂົ້າ ບ້ານເຮົາແຫຼະ. ແນວກິນ ຮູ້ຊິໄປໃສກະ ຄົນເຮົາມັນມີແຕ່ຫຼິ້ນກັບກິນນີ້ແຫຼະ ສອງຢ່າງ. ໄປ ເອົາຫຍັງຫຼາຍ ບໍ່ຫຼິ້ນກໍກິນນີ້ແຫຼະ. ຍາມໄປກໍຊິໄປໃຫ້ເບິ່ງ ຍາມຢູ່ກໍ ຊິບໍ່ເລະພຸ້ນລະບໍ່ ຕຳບັກຫຸ່ງນີ້? ມັນເລະແຮງແຊບເດ້ຫົວໜ້າ. ໂອ້ຍ ມັນເຂົ້າເນື້ອເຂົ້າໜັງເດ້. ສູດອີກແລ້ວເນາະບັດນີ້. ເອົາ ມັນເຂົ້າເນື້ອເຂົ້າໜັງເດ້ ມັນເລະ. ຈັດໄປ ລອງເບິ່ງສູດໂຕ ບໍ່ລອງບໍ່ຮູ້. ມັນຕຳມັນບັບໆໆແລ້ວ ໂອ້ ເກືອແປ້ງນົວບໍ່ທົ່ວແລ້ວ ບໍ່ເຂົ້າແທ້ເນາະ. ເອົາຊີມດູ ຊີມແມ່ ບໍ່ຫຍັງບອກ ຊີມມາ ຊີມ ຊີມ ຊີມ. ເກືອບເຄັມເນາະ ເຄັມແລ້ວ ນ້ຳຕານບໍ່ມີເນາະ. ເນາະ ຈັດໄປ ບໍ່ພໍຫຍັງ ຊ່ຳນີ້ແຫຼະ ບຸຍນ້ຳຕານ ພໍດີແລ້ວ. ບໍ່ເຄັມ ບໍ່ເຄັມ ບໍ່ເຄັມ. ແບ່ງອອກກ່ອນໜ້ອຍໜຶ່ງເດ້ ຄັນຊິກິນ ຄັນຊິນ້ຳຕານເຕີມ ຄັນຊິໃສ່ ຄັນຊິໃສ່ປາແດກຕື່ມ ຕັກອອກກ່ອນ. ຄັນໂຕໃສ່ປາແດກຕື່ມນະ ເຮົາບໍ່ກິນເຄັມຫຼາຍ. ເຮົາບໍ່ກິນໄດ້ປາແດກ. ເອີ ໃສ່ຫຍັງປາແດກເຂົ້າໄປນະ? ເອີ ຄວາມໝາຍເຮົາບໍ່ກິນເຄັມເດ້. ບໍ່ ເອົາຊ່ຳນີ້ໄດ້ຊັ້ນນະ ພໍດີ. ຄືວ່າໂຕຊິກິນເຄັມຊັ້ນດອກ. ອໍ ເຮົາບໍ່ກິນເຄັມ. ນີ້ຂອງແທ້. ເນາະ ຈັດໄປ. ຈັດໄປ ຈັດໄປ. ໃສ່ຫົວຫອມນີ້ເຈົ້ານີ້ ໂອ້ຍ ເລຍສາກພຸ້ນແຫຼະເນາະ. ບອກວ່າບໍ່ພໍໂລດແລ້ວ. ຄັກ. ຕຳບ້ານນາຂ້ອຍ. ເໝືອນຕຳພັດຕາຄານເດີ. ຄານ 10 ດາວ. ຕຳບ້ານໆເດີຂ້ອຍເດີ. ຍອກຄົກອາລານີ້ 7 ນາທີພີ່ນ້ອງ ເອົາ ເບິ່ງເອົາ ຄັກບໍ່ຄັກນະ. ເນື້ອໜັງນີ້ມັນເຂົ້າກັນພໍນັ້ນເລີຍນະ ຕຳຍອກເຂົ້າໄປນີ້. ຈານນີ້ເນາະ. ເອົາ ໄປໄດ້ກໍໄດ້ ໃສ່ໂລດ. ແຕ່ຮ້ອນລະ. ແມ່ນບໍ່ເນາະ? ສອງອ້າຍນ້ອງມາຕຳ ຂາດແຕ່ເຄືອບນີ້. ເອີ ມາຕຳມັນບັກຫຸ່ງນີ້ພີ່ນ້ອງ. ນີ້ລົດສາຍກວດເນາະ ທາງຫຼັງລົດສາຍກວດ. ຄັກ ຕຳບັກຫຸ່ງວ່າຊັ້ນເດ້. ຄົກນີ້ກໍນັ້ນຂະໜາດນະພີ່ນ້ອງ ຄົກນີ້ຂູດດີຂະໜາດ. ສະບາຍດີ ລົດຂອງເຈົ້າຫວາ? ໂດຍ ດຽວເຮົາເອົາຂຶ້ນໃຫ້. ເພາະວ່າເພິ່ນບໍ່ໃຫ້ເອົາລົງ. ຈອດເທິງບັດນີ້ເນາະ. ເທິງຫັ້ນແຫຼະ. ເອົາ ຈັ່ງວ່າກັນ. ທີ່ນີ້ຕຳຫຼວດຄວບຄຸມເພິ່ນໃຫ້ຍ້າຍລົດຈັກຂຶ້ນໄປເທິງນະພີ່ນ້ອງເນາະ ບໍ່ຢາກໃຫ້ຈອດທາງລຸ່ມເພິ່ນວ່ານະ. ເອົາ ຍ້າຍໄປເທິງລະເນາະ. ມາໄດ້ເຮຍກິເອີຍ ຈັດໄປ. ລົງມື ລົງມື. ຕຳບັກຫຸ່ງ ປຶງທາດຫຼວງພີ່ນ້ອງ ມາເດີເນາະ. ເອົາ ມາເດີພີ່ນ້ອງເດີ ເຮຍກິໂຊຝີມືເນາະ. ແຊບກະເບິດມື້ນີ້. ແຊບກະບໍ່ແຊບກະເບິດເນາະມື້ນີ້ນະ. ຈັດໄປ ຂາເປັດ. ຂອງມັກເດ້ ຕຳບັກຫຸ່ງເນາະ. ມາໄດ້. ແຊບໂລດແຫຼະ ຂອງແກ້ມເນາະ. ບໍ່ໜ້າເຊື່ອ. ຖົ່ວພູພີ່ນ້ອງ. ສູດເຮຍກິ ບໍ່ໃສ່ນ້ຳຕານວ່າຊັ້ນເດີ. ເອົານຳບໍ່? ບໍ່ປານໃດນ້ຳຕານ. ໂອ້ ເຂົາໄດ້ໄປເນາະ. ໂອ້ ຄັກ. ໂອ້ ໄດ້ປາດຸກອີກ ຂອງແທ້. ດຸກຫຼາຍແທ້. ພວກອາຫານນ້ອງຫັ້ນນະ. ຝົນຕົກມັນບໍ່ຖືກຊື່ ຕອນຝົນຕົກນະ ເພາະວ່າແລ້ວ. ໄດ້ປາດຸກອີກພີ່ນ້ອງເອີຍ ໄດ້ເລື່ອງ. ຄັນນີ້ບໍ່ແມ່ນໜ້ອຍເດ້ປາ. ຫຼາຍແລ້ວ ມາອ້ອມທີບເນາະ. ໜ້າຄົນໄດ້ຊິຫົວຕຶກບິນ. ບໍ່ມັກເນາະປານີ້ເນາະ. ມັນເປັນຫຍັງ? ໄປເປົ່າເຂົ້າຫ້າງ. ໂອ້ ຂ້ອຍມີຄັນເບັດ ຂ້ອຍກໍບໍ່ລົງແລ້ວ. ບໍ່ລຸກດອກ. ມາແມ່ມື້ໜ້າ ກໍມີເບັດ. ໄດ້ນະ. ໂອ້ ໄດ້ແລ້ວ. ໄດ້ເລື່ອງ. ວິຕາມິນບາດ. ເຜັດນະ. ເອີນະ. ຕັ້ງໃຈກິນໄໝ? ສູ້ກິນໄດ້. ປະເພດເນື້ອບໍ່ເນັ້ນອັນນີ້. ສຸກແລ້ວຕິ? ສຸກແລ້ວເນາະ. ດຽວນີ້ຄັບ ສຸກມາກ. ຈັກຄົນ? ສອງຄົນ. ແມ່ນເນາະ ຕົ້ມໄຂ່ເປັດ ແຊບໆ. ປາ ມີແຕ່ເອົາໄປຍ່າງ. ໄຂ່ເປັດນະພີ່ນ້ອງ ຄັກໆ. ເຮັດຫຍັງພີ່ນ້ອງ? ເປັນນົກຍ່າງພ້ອມພີ່ນ້ອງເອີຍ. ແຈ້ງໂພດກ້ອງກໍໄດ້. ເປັນຫຍັງກີ້ຄັກຢູ່ບໍ່ ຫຍັງກີ້? ໃນເລື່ອງແມ່ນບໍ່? ໃນເລື່ອງນະ. ໂອ້ ຈົນແໜ້ນທ້ອງເລີຍພີ່ນ້ອງ. ຫຼາຍອີ່ຫຼີ ຕຳບັກຫຸ່ງ ຄັກ. ຖົ່ວພູໃສ່. ຖົ່ວພູຄຸຍໃສ່ອີກ. ອໍ ສົ້ມໆ ຫວານໆ ຄັກພີ່ນ້ອງ ຈັດໄປ. ໃນເຮຍເກະ ໂອ້ ເບິດອີ່ຫຼີເນາະ ຂອງແທ້ ຂອງແທ້ ຂອງມັກ ຂອງມັກ ຕຳບັກຫຸ່ງໃນຕຳນານພີ່ນ້ອງ. ຄົນກໍມາຍ່າງຫຼາຍຢູ່ເນາະ ນີ້ ພຸ້ນ ໃສ່ຫຼາຍຢູ່ພຸ້ນເນາະ. ອ້ອມນີ້ກໍປະມານຫຼັກປາຍພຸ້ນຕິພີ່ນ້ອງ ຫຼັກປາຍ 2 ຫຼັກພຸ້ນເນາະ. ຍ່າງອ້ອມມັນໂຕນີ້ນະ ກວ້າງກວ່າເດີ່ນທາດຫຼວງເດີເນາະ. ນີ້ ແຊບຫຼາຍ ເຮຍເກະມານະ. ເອົາ ຈັດໄປ. ບ່ອນນັ່ງຫຼິ້ນຊິວໆ ນະພີ່ນ້ອງ. ນີ້ແຫຼະ ບຶງທາດຫຼວງ. ຖ້າມານະພີ່ນ້ອງ ມີຜູ້ສາວໃຫ້ເບິ່ງ. ໂອ້ ເຮຍກີ້ບັງນະ ບໍ່ໄດ້ເລື່ອງເລີຍ ເຮຍກີ້ນີ້ນະ. ໂອ້ຍ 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 ເອົາເບິ່ງຜູ້ນີ້ ໂອ້ຍ ຍັງມາບັງອີກ. ມີແຕ່ລູກແຕ່ຫຼານບັດນີ້ພີ່ນ້ອງນີ້. ເດ້ ເອົາແລ້ວວະ ຖົງຢາງພໍແລ້ວວະ? ພໍແລ້ວເດ້ ພໍແລ້ວຊິໃສ່ອັນນັ້ນ ໃສ່ໂລດ ນ້ຳປາແປ້ງນົວໃສ່ໂລດ. ເອົາ ປະມານນີ້ພີ່ນ້ອງ ປິກນິກຢູ່ວຽງຈັນເຮົາເນາະ. ນີ້ມັນກໍແມ່ນແຫຼະ ເພິ່ນເປີດໄຟຕອນກາງຄືນເນາະ ສວນສະໜຸກເດັກຫຼິ້ນເພິ່ນນີ້ ປະມານນີ້ແຫຼະ. ພາໝູພາໝາມາຍ່າງຫຼິ້ນນະພີ່ນ້ອງ. ຜູ້ໃດມັກຍ່າງຢູ່ເທິງກໍຢູ່ເທິງເນາະ ມັກຍ່າງຢູ່ລຸ່ມກໍປະມານນີ້. ຍາມນີ້ຍ່າງຢູ່ລຸ່ມສະບາຍຢູ່ເນາະ ຍາມນີ້. ຄັນຍາມຮ້ອນນີ້ຍັງມີກິ່ນເນາະ ມີກິ່ນນ້ຳ. ເອົາ ພໍແລ້ວເນາະພີ່ນ້ອງ ພໍລະ. ໂອ້ ພັບດີໆ ບໍ່ ພັບຊັ້ນ ພັບອັນນີ້ ໂອເຄ ຕອນໃຫຍ່ໆ. ເມືອແລ້ວພີ່ນ້ອງເອີຍ ຍຸງກັດແລ້ວເນາະ ມາແລງແລ້ວກໍໄດ້. ພົບກັນໃໝ່ໃນຄລິບໜ້າເດີເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້. ພົບກັນໃໝ່ເດີພີ່ນ້ອງເດີເນາະ. ບາຍບາຍ ໂຊກດີ. ທີ່ນີ້ບຶງທາດຫຼວງເນາະ. ນີ້ ຄົນມາຍ່າງກໍເຕັມເນາະ ຕອນເຊົ້າຕອນແລງນະ. ໂອເຄ ໂຊກດີພີ່ນ້ອງ ຂໍຂອບໃຈ.